ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວດີທີ່ຫຼາຍຄົນອາດຈະລໍຄອຍມາຫຼາຍປີເນາະ, ກໍຄືລາວເຮົາກຳລັງຈະຫຼຸດພົ້ນອອກຈາກປະເທດທີ່ມີສະຖານະວ່າດ້ອຍພັດທະນາເນາະ ແລ້ວກໍຈະກ້າວໄປສູ່ປະເທດທີ່ກຳລັງພັດທະນາຢ່າງເຕັມໂຕເນາະ. ອັນນີ້ກໍຄືເປັນຂ່າວມາຈາກໜັງສືພິມລາວພັດທະນາ ທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຟັງນຳກັນ. ນັບຕັ້ງແຕ່ປີ 2025 ໄປຈົນຮອດປີ 2026 ເນາະ ສປປ ລາວຂອງເຮົາຈະມີຜົນສຳເລັດ ແລະ ກໍມີຜົນຮັບຈາກພາລະກິດສ້າງສາພັດທະນາປະເທດຊາດໃນຫຼາຍດ້ານ. ໜຶ່ງໃນຜົນງານອັນຍິ່ງໃຫຍ່ເນາະ ທີ່ຈະມາເຖິງໃນປີ 2026 ກໍແມ່ນລາວເຮົາຈະໄດ້ອຳລາຈາກສະຖານະພາບປະເທດດ້ອຍພັດທະນາ ແລະ ກໍກ້າວໄປສູ່ປະເທດທີ່ມີທ່ວງທ່າການພັດທະນາຢ່າງເຕັມທີ່. ສ່ວນວ່າວັນເວລາການປະກາດຢ່າງເປັນທາງການນັ້ນເນາະ ກໍຍັງບໍ່ທັນໄດ້ຮູ້ເທື່ອວ່າມັນກົງກັບວັນທີເທົ່າໃດ ເດືອນປີໃດ, ແຕ່ກໍເຊື່ອແນ່ວ່າໃນປີ 2026 ລາວເຮົາຕ້ອງປະກາດລາອອກຈາກການເປັນປະເທດດ້ອຍພັດທະນາຢ່າງແນ່ນອນ. ອີງຕາມແຫຼ່ງຂ່າວໃຫ້ຮູ້ວ່າ ໃນວັນທີ 24 ເມສາ ປີ 2025 ທີ່ຜ່ານມາ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ໂດຍການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີທ່ານນາງ ອາຣາຟ ຟາຕິມາ ຮອງເລຂາທິການໃຫຍ່ອົງການສະຫະປະຊາຊາດ, ຜູ້ຕາງໜ້າລະດັບສູງຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ແລະ ກະປະເທດທີ່ກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ແລະ ກະປະເທດຢູ່ຕາມເກາະດອນນ້ອຍກຳລັງພັດທະນາ, ມີຜູ້ຕາງໜ້າຈາກກະຊວງຂະແໜງການຂອງລັດ ແລະ ກະຜູ້ຕາງໜ້າຈາກອົງການສະຫະປະຊາຊາດປະຈຳ ສປປ ລາວ ເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ເນາະ ແມ່ນເພື່ອປຶກສາຫາລືກ່ຽວກັບການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ ໃນປີ 2026 ນີ້. ໃນວາລະກອງປະຊຸມເນາະ ນອກຈາກຜູ້ທີ່ວ່າເຂົ້າຮ່ວມໄດ້ແລກປ່ຽນຄຳຄິດເຫັນຕໍ່ກັບບົດນຳສະເໜີກ່ຽວກັບຄວາມຄືບໜ້າ ແລະ ກະຮ່າງບົດປະເມີນຄວາມພ້ອມຂອງ ສປປ ລາວ ໃນການອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ແລ້ວ, ຍັງໄດ້ຮັບຟັງຄຳເຫັນເນາະ ຂອງທ່ານນາງເລຂາທິການໃຫຍ່ອົງການສະຫະປະຊາຊາດ ກ່ຽວກັບວຽກງານການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ນີ້. ຢ່າງໃດກໍດີ, ໃນຄວາມເປັນຈິງແລ້ວເນາະ ສຳລັບການປະເມີນຂອງຄະນະກຳມະການເພື່ອນະໂຍບາຍການພັດທະນາຂອງໂຄງການເນາະ ຂອງອົງການສະຫະປະຊາຊາດປີ 2018 ສປປ ລາວເຮົາສາມາດຜ່ານເກນມາດຕະຖານການປະເມີນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາເນາະ ກໍຄືສອງໃນສາມເງື່ອນໄຂເນາະ ໄດ້ເປັນເທື່ອທຳອິດຈົນຮອດປີ 2024 ຈຶ່ງສາມາດຜ່ານທັງສາມເງື່ອນໄຂ, ຈຶ່ງມີຄວາມພ້ອມໃນການອອກຈາກສະຖານະພາບປະເທດດ້ອຍພັດທະນາໄດ້ຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ກະຍືນຍົງຂອງ ສປປ ລາວ. ນີ້ຄືໝາກຜົນອັນຍິ່ງໃຫຍ່ເນາະ ທີ່ບໍ່ທັນເຄີຍມີມາໃນປະຫວັດສາດຂອງຊາດລາວໃນຫຼາຍໆຮ້ອຍປີທີ່ຜ່ານມາ. ຕະຫຼອດໄລຍະ 50 ປີແຫ່ງການສ້າງຕັ້ງ ສປປ ລາວ ດ້ວຍຄວາມມານະພາບຂອງພັກ ແລະ ການລັດຖະບານ ໄດ້ວາງແນວທາງສ້າງເສດຖະກິດສັງຄົມຂອງປະເທດໃນແຕ່ລະໄລຍະ ໃຫ້ສອດຄ່ອງກັບການຂະຫຍາຍຕົວຂອງຍຸກສະໄໝເນາະ. ຕໍ່ໝາກຜົນອັນໃຫຍ່ຫຼວງນີ້ເນາະ ເປັນສັນຍະລັກພິສູດໃຫ້ເຫັນວ່າ ພາຍໃຕ້ການນຳພາຂອງພັກ ແລະ ລັດຖະບານໃນຍຸກປັດຈຸບັນ, ປະເທດຊາດໄດ້ມີການປ່ຽນແປງ ແລະ ກະມີການພັດທະນາໄປຢ່າງບໍ່ຢຸດຢັ້ງ. ນອກຈາກມິຕິໃໝ່ທີ່ໄດ້ກ່າວມານີ້ແລ້ວເນາະ ໃນຊ່ວງປີ 2025 ຫາປີ 2026 ລາວເຮົາຍັງຈະໄດ້ຮັບໝາກຜົນຫຼາຍດ້ານໃນພາລະກິດສ້າງສາພັດທະນາປະເທດຊາດ. ດັ່ງຄຳພັງເພີຍໃນພື້ນແຜ່ນຕຳນານໄດ້ກ່າວວ່າ, ໃຜວ່າເມືອງລາວເຊົາ, ເຊົາເດີຢ່າຟ້າວາ, ມັນຊິໂປ້ບາດລ້າ, ມັກແຕ່ງສ້າງໜ່ວຍປາຍເນາະ. ອັນນີ້ກໍຄືຄຳບູຮານເພິ່ນວ່າເນາະ. ອັນນີ້ກໍຄືຂ່າວທີ່ວ່າເຮົາໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນໄດ້ຂຽນລົງໃນຫົວຂໍ້ທີ່ຫຼາຍຄົນກໍໜ້າຈະໃຫ້ຄວາມສົນໃຈເນາະ ກໍຄືເລື່ອງຂອງປະເທດລາວເຮົາຈະຫຼຸດພົ້ນອອກຈາກສະຖານະພາບຂອງປະເທດດ້ອຍພັດທະນາເນາະ, ເພາະວ່າເຮົາຢູ່ກັບປະເທດ ຄຳວ່າປະເທດດ້ອຍພັດທະນານີ້ມານານສົມຄວນແລ້ວເນາະ, ມັນກະເໝາະແກ່ເວລາທີ່ຈະກ້າວຜ່ານຂຶ້ນມາອີກຂັ້ນໜຶ່ງສູ່ປະເທດທີ່ກຳລັງພັດທະນາ, ເຖິງແມ່ນວ່າມັນຈະມີຄວາມກ້ຳກຶ່ງກັນລະຫວ່າງປະເທດດ້ອຍພັດທະນາກັບປະເທດທີ່ກຳລັງພັດທະນາເນາະ, ເພາະວ່າການພັດທະນາຂອງເຮົານີ້ມັນອາດຈະບໍ່ໄດ້ສົມດຸນກັນທຸກດ້ານເນາະ, ຄືໃນເມືອງກໍຈະເລີນແດ່, ຢູ່ບ້ານນອກກໍອາດຈະຍັງທຸກຍາກລຳບາກແດ່, ແຕ່ເຊື່ອວ່າອີກບໍ່ນານເນາະ ຄວາມຈະເລີນກໍຈະເຂົ້າໄປເຖິງ, ເພາະວ່າໃນປັດຈຸບັນນີ້ເວົ້າເລື່ອງລະບົບສາທາລະນຸປະໂພກຕ່າງໆ ເຮົາກໍຄ່ອນຂ້າງທີ່ຈະມີຄອບຄຸມໃນທົ່ວປະເທດ, ບໍ່ວ່າຈະເປັນໄຟຟ້າ, ບໍ່ວ່າຈະເປັນນ້ຳປະປາ, ບໍ່ວ່າຈະເປັນລະບົບການສຶກສາ, ບໍ່ວ່າຈະເປັນລະບົບຂອງສາທາລະນະສຸກເນາະ, ກໍຄືສິ່ງທີ່ມັນຈຳເປັນຂັ້ນພື້ນຖານ ເຮົາກໍຄ່ອນຂ້າງທີ່ຈະເຮັດໄດ້ ແລະ ກໍກວມເປີເຊັນສ່ວນໃຫຍ່ເນາະ, ຈຶ່ງໄດ້ສະເໜີເນາະ ຕໍ່ກັບອົງການທີ່ກ່ຽວຂ້ອງໃນເລື່ອງຂອງການສະເໜີອອກຈາກສະຖານະພາບປະເທດດ້ອຍພັດທະນາເນາະ, ກໍຄື ເຮົາຢູ່ກັບຄຳນີ້ມານານຫຼາຍເນາະ ກໍຢາກໃຫ້ມັນດີຂຶ້ນ ເພາະວ່າໃນປັດຈຸບັນເຮົາເອງກໍມີຫຼາຍສິ່ງຫຼາຍຢ່າງເນາະ ທີ່ວ່າມັນໄດ້ພັດທະນາຂຶ້ນແລ້ວ. ຫຼາຍທ່ານທີ່ວ່າເຄີຍມາ ສປປ ລາວ ໃນຫຼາຍສິບປີກ່ອນ ມາເຫັນຕອນນີ້ກໍອາດຈະແປກຫູແປກຕາໄປແດ່ເນາະ. ຂະໜາດຂ້າພະເຈົ້າເອງຢູ່ໃນນະຄອນຫຼວງວຽງຈັນ ກໍປະມານເດືອນສອງເດືອນ ຫຼືວ່າຫຼາຍເດືອນເນາະ ທີ່ວ່າເຮົາບໍ່ໄດ້ເຂົ້າໄປໃນເຂດຕົວເມືອງ ເຮົາເອງກໍຍັງຕື່ນວ່າ ມັນມີຫຼາຍຢ່າງທີ່ປ່ຽນແປງໄປຄ່ອນຂ້າງທີ່ຈະໄວເນາະ. ອັນນີ້ກໍເຫັນໄດ້ຊັດເຈນວ່າ ຕັ້ງແຕ່ເຮົາເປີດປະເທດ ເປີດໃຫ້ຕ່າງຊາດເຂົ້າມາລົງທຶນໃນບ້ານເຮົາ ກໍຄ່ອນຂ້າງທີ່ຈະເຫັນໄດ້ຊັດເຈນວ່າ ບ້ານເມືອງຂອງເຮົາມີການປ່ຽນແປງຄ່ອນຂ້າງທີ່ຈະຫຼາຍ. ໃນປັດຈຸບັນພວກຕຶກໃໝ່ໆ ຕຶກສູງໆນີ້ ຄ່ອນຂ້າງທີ່ຈະເກີດຂຶ້ນຫຼາຍ ໂດຍສະເພາະໃນພື້ນທີ່ຂອງເຂດເສດຖະກິດພິເສດບຶງທາດຫຼວງ ໃນປັດຈຸບັນຄ່ອນຂ້າງທີ່ຈະມີຕຶກສູງເພີ່ມຂຶ້ນຄ່ອນຂ້າງທີ່ຈະຫຼາຍເນາະ. ອັນນີ້ກໍເຫັນໄດ້ເຖິງຄວາມຈະເລີນທີ່ກຳລັງຄືບຄານເຂົ້າມາເລື້ອຍໆເນາະ. ອັນນີ້ກໍຖືວ່າເປັນສິ່ງທີ່ດີສຳລັບ ສປປ ລາວ ຂອງເຮົາ ທີ່ຈະໄດ້ພົ້ນເດັ່ນຂຶ້ນມາໃນເວທີສາກົນຄືກັບປະເທດອື່ນໆ ທີ່ວ່າເຂົາເຈົ້ານຳໜ້າເຮົາໄປແລ້ວ. ຈັ່ງໃດກໍຕາມເນາະ ອັນນີ້ກໍຄືສິ່ງທີ່ຄົນລາວເຮົາລໍຄອຍມາຢ່າງຍາວນານເນາະ. ອັນນີ້ກໍຂໍໃຫ້ເຮົາຊ່ວຍໆກັນໃນການພັດທະນາປະເທດຊາດ. ຈັ່ງໃດກໍຕາມເນາະ ປະເທດຊາດເຮົາມັນຈະເລີນຂຶ້ນ ຫຼືວ່າດ້ອຍລົງ ມັນກໍຂຶ້ນກັບຄົນພາຍໃນປະເທດຂອງເຮົາ ຫຼືວ່າໃນຊາດຂອງເຮົາ ຈະຊ່ວຍກັນພັດທະນາໃນແຕ່ລະດ້ານທີ່ທຸກຄົນເຮັດໃນປັດຈຸບັນ. ບໍ່ວ່າໜ້າວຽກໜ້າງານຫຍັງກໍຕາມ ເຮົາເຮັດໃຫ້ມັນເຕັມທີ່ເນາະ ມັນກໍເປັນອີກໜຶ່ງຢ່າງທີ່ຊ່ວຍໃນເລື່ອງຂອງການຊ່ວຍພັດທະນາປະເທດຊາດໃຫ້ມັນຈະເລີນເພີ່ມຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຝາກເນາະ ສຳລັບທ່ານໃດທີ່ວ່າມັກດື່ມມັກເມົາເນາະ ພວກເຫຼົ້າພວກເບຍນີ້ມັນມີແອລກໍຮໍ ແອລກໍຮໍມັນກໍທຳລາຍເຊວຕັບຂອງເຮົາໂດຍກົງເນາະ. ຖ້າວ່າເຮົາກິນເຂົ້າຢ່າງຕໍ່ເນື່ອງ ມັນອາດຈະເຮັດໃຫ້ຕັບຂອງເຮົາແຂງໄດ້ງ່າຍເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກໍຂໍຝາກສຳລັບຄົນລາວ ໃນປັດຈຸບັນເງິນກີບຂອງເຮົາຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າ ດີພລັສ ນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ ຊົງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມ ກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລະກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາ ດີພລັສ ຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄື ດີພລັສ ລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.